ໂອ້ ໂຕ ຫຍັງນະ? ໜໍ່ກ້ວຍຫຼືກົກກ້ວຍ? ໜໍ່ມັນບໍ່? ກ້ວຍພັນເອົາມາໃໝ່. ອໍ ກ້ວຍພັນໃດນີ້ນະ? ສາຍພັນໃດນີ້ນະ? ອູ້ທູ ລູກຄັນໜໍ່ມັນ ລູກມັນໃຫ້ຈັກສ່ຳໃດ? ບໍ່ ຂະໜາດ ລູກເຂີຍອັນເປັນຄົນຂຸດກຸ້ງບໍ່ນີ້? ບໍ່ ອັນນີ້ນະ ຂະໜາດວ່າໜໍ່ມັນນີ້ນະ. ໂອ້ ໂຕ ຂ້ອຍເບຣກຂຶ້ນລົດຈົນບໍ່ຢາກຂຶ້ນວ່າ ຈະໄປເອົາຢູ່ບ້ານພຸ້ນ. ບໍ່ສົກແລ້ວ ເມືອເອົາຢູ່ອັນບ້ານ ຢູ່ນາ ພີ່ນ້ອງ ໜໍ່ມັນ ຢູ່ທາງບ້ານອັນຕະດອງພຸ້ນ. ໜໍ່ກ້ວຍແລ້ວນີ້ນະໄປ. ໜໍ່ມັນໄດ໋. ເອົ້າ ຄັນລຳມັນໃຫຍ່ກວ່ານີ້ໃດ໋ ຄັນນັ້ນແມ່ມັນແທ້ໆນະ. ເຈັດ ໜໍ່ມັນຊື່ໄດ້ພຸ້ນແຫຼະ ສ່ຳກົກງິ້ວພຸ້ນແຫຼະ ແມ່ມັນກໍໄດ້. ມາຮອດມືແລ້ວເດີເນາະ ເງິນຄ່າສ້າງເຮືອນນ້ອງແຕເພິ່ນ ພີ່ນ້ອງເອີຍ ຂອບໃຈ. ໄປ ຍັງໄປ ຮະ? ເຮັດຫຍັງ? ເອົາເງິນໃຫ້ທາງນ້ອງລັນເພິ່ນ. ເພິ່ນຝາກເງິນມາຜູກແຂນ. ຊິໄປໃສ? ແບກເອົາໄວ້ ໄປປູກບໍ່? ກ້ວຍໄປປູກ. ທາງແມ່ອ້ອຍເພິ່ນຝາກເງິນມາຜູກແຂນ. ເພິ່ນຝາກຕັ້ງແຕ່ມື້ກ່ອນໆພຸ້ນແຫຼະ ບໍ່ໄດ້ເຮັດຄລິບຫຼາຍເທື່ອ ຫຼາຍມື້ແລ້ວພີ່ນ້ອງເອີຍ. ຖ່າຍບໍ່ໄດ້ກໍບໍ່ໄດ້ຂຶ້ນໄປເອົາເງິນ. ມື້ນີ້ລະໄດ້ຖືໂອກາດຂຶ້ນໄປອັນກົດເອົາເງິນຫັ້ນນະ ໄປໃຫ້ທາງພໍ່ເງິນ. ເອົາ ພີ່ນ້ອງເອີຍເນາະ ໂອ້ຍ ກົກກ້ວຍພີ່ນ້ອງ ເອົາມາປູກຢູ່ນະ ເຕັມໂລດ ບໍ່ສົງເອົາມາ. ເອົາ ຕອນນີ້ກະມາຢູ່ທີ່ໄຮ່ທີ່ນາເດີເນາະ. ໂອ້ຍ ພີ່ນ້ອງ ບັນຍາກາດແດດເນາະ ແດດແຮງ ແດດຍາມເຊົ້າໆ ພີ່ນ້ອງເອີຍ. ເອົາ ກ່ອນອື່ນກໍໄດ້ເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ທາງນ້ອງຫຼ້າອີກຄືເກົ່າເນາະ. ເອົາ ໃນມື້ນີ້ເວລານີ້ ພີ່ນ້ອງເອີຍ ກໍຢູ່ທີ່ນາເນາະ ແລ້ວກໍ ພີ່ນ້ອງເອີຍ ຊິມີເລື່ອງສຳຄັນເນາະ ແລ້ວກະຊິເອົາເງິນນັ້ນ ແຮງງານທາງພໍ່ ພີ່ນ້ອງເອີຍ ເຮັດຢູ່ທີ່ບ້ານດົງມະແງວເນາະ ຫຼືວ່າຢູ່ເຮືອນນ້ອງແຕເພິ່ນ ພີ່ນ້ອງເອີຍ. ຊິເອົາເງິນຄ່າສ້າງມອບໃຫ້ເພິ່ນກ່ອນ ພີ່ນ້ອງເອີຍເນາະ. ອັນດຽວວ່າເຮັດງານວ່າບໍ່ໄດ້ເງິນບໍ່ໄດ້ຄຳ FC ບໍ່ເຫັນນຳ ພີ່ນ້ອງເອີຍເນາະ. ກໍຄືທາງອັນບ່າວແອນເພິ່ນເນາະ ຝາກມາໃຫ້ທາງອັນນ້ອງຫຼ້າເນາະ ຫຼືວ່າເພິ່ນໂອນມາໃຫ້ທາງນ້ອງຫຼ້າເອງ ພີ່ນ້ອງເອີຍ. ໃຫ້ທາງນ້ອງຫຼ້າມອບໄປກັບທາງອັນທີມງານເນາະ ທີ່ວ່າໄປເຮັດງານໃນອັນ ເພິ່ນໄປມື້ວານນີ້ບໍ່ ພີ່ນ້ອງເອີຍ ໄປວານນີ້ເນາະ. ທີມງານທີ່ວ່າຕໍ່ມາເລັກນ້ອຍ ພີ່ນ້ອງເອີຍ ພໍດີແລ້ວເພິ່ນວ່າເນາະ ມື້ດຽວແລ້ວເລີຍເພິ່ນວ່າເນາະ. ເອົາ ແລ້ວກະ ພີ່ນ້ອງເອີຍ ນ້ອງຫຼ້າກະມີສອງຂ່າວດີເນາະມື້ນີ້ ມີທັງຂ່າວດີຄ່າສ້າງ ແລະກະຂ່າວດີນ້ອງຫຼ້າກັບທາງນ້ອງລັນນຳ ພີ່ນ້ອງເອີຍເນາະ. ກະຄືທາງນ້ອງລັນເພິ່ນກະໄດ້ ພີ່ນ້ອງເອີຍ ທາງແມ່ອ້ອຍເພິ່ນເນາະ ເພິ່ນຝາກເງິນມາຕັ້ງແຕ່ເນາະ ໂອ້ຍ ຫຼາຍມື້ແລ້ວຫຼາຍ ພີ່ນ້ອງເອີຍ. ນ້ອງຫຼ້າຍັງນີ້ຢູ່ ພີ່ນ້ອງເອີຍ ບໍ່ໄດ້ເອົາໃຫ້ເພິ່ນເນາະ. ທາງແມ່ອ້ອຍເພິ່ນຝາກເງິນມາ 500,000 ພີ່ນ້ອງເອີຍ 500,000 ກີບ ນ້ອງຫຼ້າກະ 500,000 ເນາະ. ກໍຄືເພິ່ນຝາກຕັ້ງແຕ່ມື້ນ້ອງຫຼ້າຫາມອບໃຫ້ທາງພໍ່ກັບນ້ອງຕຸ້ຍທອງເບິດແລ້ວ ພີ່ນ້ອງເອີຍ. ເພິ່ນຝາກມາ 2 ລ້ານກີບເນາະ ໃຫ້ທາງພໍ່ 500,000 ຕຸ້ຍທອງ 500,000 ເນາະ ແລ້ວກໍນ້ອງເຊລາ 500,000 ນ້ອງລັນ 500,000 ພີ່ນ້ອງເອີຍ. ເພິ່ນຜູກແຂນນ້ອງເຊລາກັບນ້ອງລັນເພິ່ນເນາະ. ຈັ່ງໃດກໍຂໍຂອບມຸກຂອບໃຈທາງແມ່ອ້ອຍຫຼາຍໆເດີເນາະ ທີ່ຝາກເງິນມາຜູກແຂນໃຫ້ທາງນ້ອງຫຼ້າກັບທາງນ້ອງລັນ ພີ່ນ້ອງເອີຍ. ທີ່ຜູກແຂນໃຫ້ທາງອັນລູກໃພ້ວ່າຊັ້ນເນາະ. ເອົ້າ ຈັ່ງໃດກໍນ້ອງຫຼ້າຂໍຂອບມຸກຂອບໃຈຫຼາຍໆທາງແມ່ອ້ອຍເນາະ. ກໍຂໍໃຫ້ທາງແມ່ຢູ່ດີມີແຮງ ສຸກກາຍສະບາຍໃຈແມ່ເອີຍ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນນະແມ່ເດີເນາະ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີແມ່ເອີຍ. ປາດຖະໜາສິ່ງໃດຂໍໃຫ້ໄດ້ສົມພອນປາດຖະໜາເນາະ ພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ນັ່ງໄປນັ່ງມາກໍຄືໄດ້ໄຂ້ຍ້ອຍແນ່. ຮ້ອນເນາະ ຮ້ອນໂພດໂພເດ້ພີ່ນ້ອງເອີຍ. ຂະໜາດວ່າຍັງເຊົ້າຢູ່ເດ້ ເວົ້າກັບ FC ກໍເຫື່ອແຕກເຫື່ອແຕນເນາະ. ເອົາ ດຽວວັນນີ້ໄປເບິ່ງບັນຍາກາດນຳກັນພີ່ນ້ອງ ຢູ່ໄຮ່ຢູ່ນາເນາະ. ໂອ້ ທ້ອງຟ້າພີ່ນ້ອງເອີຍ ປອດໂປ່ງດີເນາະມື້ນີ້. ກະວ່າຊິໄດ້ຫວ່ານກ້າບໍ່ພີ່ນ້ອງມື້ນີ້ເນາະ ຫຼືວ່າຈັ່ງໃດ ດຽວຖ້າມາເບິ່ງກ່ອນເນາະ. ເຫັນທາງພໍ່ຊື້ນ້ຳໝອກນ້ຳມັນມາຢູ່ເນາະ. ນ້ອງຫຼ້າກະຊື້ອັນນ້ຳມັນລົດຈັກກະຊື້ ນ້ຳມັນລົດໄຖກະຊື້ເນາະ. ມື້ນີ້ຄືວ່າຊິຕຽມຫວ່ານກ້ານຳ. ເອົ້າ ພີ່ນ້ອງ ຂໍໂທດຫຼາຍໆເນາະ ເຈັບຄໍພີ່ນ້ອງເອີຍ ຄັນຄໍວ່າ. ກໍຄືທາງເຮືອນນ້ອງດາວເພິ່ນກໍຕາມ FC ເບິ່ງນັ້ນແຫຼະພີ່ນ້ອງເອີຍເນາະ ສະອາດງາມຕາດີເນາະ ແລ້ວກໍເຮືອນນ້ອງດາກໍຊິແບບບໍ່ຄືກັນປານໃດ ເພາະວ່າເຮືອນນ້ອງເພິ່ນກໍຄ່ອນຂ້າງຊິໃຫຍ່ ແລ້ວກໍກວ້າງຂວາງດີເດ້ພີ່ນ້ອງ. ຫ້ອງນອນ ຫ້ອງເກັບຂອງເພິ່ນບັກຫຼາຍເນາະ ເຕັມ ມີແຕ່ອັນນີ້ພີ່ນ້ອງເອີຍ ມີແຕ່ ໂອ້ຍ ເວົ້າງ່າຍຄືເຮືອນຫຼັງໃຫຍ່ນະເນາະ. ເອົ້າ ຈັ່ງໃດກໍໄດ້ເນາະ ດີໃຈນຳນ້ອງເພິ່ນພີ່ນ້ອງເອີຍ. ບາດນັ້ນດຽວມີໂອກາດໄປເບິ່ງອັນຖຽງນາເພິ່ນນະພີ່ນ້ອງ. ເອົາ ຕອນນີ້ກໍດຽວມາເບິ່ງບັນຍາກາດຢູ່ນານ້ອງຫຼ້າກ່ອນພີ່ນ້ອງເອີຍ ຖ່າຍໃຫ້ FC ເບິ່ງເນາະ. ຕອນນີ້ກໍກຳລັງອັນແຕ່ງຢູ່ຄົວກິນທາງນີ້ກໍໄດ້. ນີ້ກໍທາງແມ່ພີ່ນ້ອງເອີຍ. ເອົາ ສະບາຍດີທາງແມ່ເນາະ. ໂດຍ ສະບາຍດີ. ກຳລັງອັນເຮັດກິນຢູ່ເດີພີ່ນ້ອງເນາະ. ກຳລັງເຮັດຢູ່ເຮັດກິນຢູ່ ທາງອັນນ້ອງລັນເພິ່ນ. ເອົາ ສະບາຍດີທາງນ້ອງລັນເນາະ. ສະບາຍດີ. ຢາກເຂີນກ້ອງແລ້ວວະ ໃຜຊິອາຍກ້ອງເນາະ. ອັນນີ້ທາງພໍ່ພີ່ນ້ອງ. ເອົາ ສະບາຍດີທາງພໍ່ເນາະ. ສະບາຍດີ. ອັນເຮັດຕົວໃດ ເຫັນຂຸດດິນຈອບໆໆຢູ່. ກ້ວຍ. ປູກກົກກ້ວຍບໍ່? ຊິປູກຫວ່າງໃດກົກກ້ວຍ ຄືມາເຕັມຫຼັງລົດ? ຄັນໜອງສະ. ຄັນໜອງສະບໍ່? ອ້ອມຄັນໜອງສະນີ້ແຫຼະເນາະ. ຄັນໜອງສະ. ໃສ່ແຕ່ນີ້ຈັກກໍຈັກສອງ. ປູກແຖວຖຽງນີ້ແຫຼະເນາະ. ນີ້ຄືບັນຍາກາດຢູ່ຖຽງພີ່ນ້ອງເອີຍ. ທາງເພິ່ນກະແປະບໍ່ສົງເນາະ. ນ້ອງຕີທອງ ນ້ອງຈ້ອຍເພິ່ນໄປທາງໃດລະ? ເມືອສັກໂທລະສັບ. ເມືອສັກແບັດໂທລະສັບບໍ່? ໂທລະສັບແບັດ. ແມ່ນແທ້ໆໃດ ມັນບໍ່ໄດ້ອາບຢູ່ແປະນີ້ເນາະ. ຢ້ານຢູ່ເດີພີ່ນ້ອງເອີຍ. ຈັກມື້ແລ້ວບໍ່ໄດ້ອາບ? ແມ່ນ. ຈັກມື້ແລ້ວບໍ່ໄດ້ອາບວະ? ສາມ. ສາມມື້. ປາດໂທ້ ຫອມຢູ່. ເພາະວ່າຊົງຈາມເອົາ ຈາມເອົາເນາະ. ເພິ່ນກຳລັງເຮັດກິນຢູ່ພີ່ນ້ອງເອີຍ. ບໍ່ໄປເບິ່ງໃກ້ດອກເນາະ ດຽວອັນຊິຕິດແດງ. ໃຫ້ເພິ່ນເຮັດກິນ ແຕ່ງຢູ່ຄົວກິນພີ່ນ້ອງ. ຜັກອັນນັ້ນ ຮະ? ປູກໃກ້ຖຽງ ມັນຈະເອົາໄປຕອງງ່າຍ. ນະ ຫວ່າງນີ້ແຫຼະວ່າຕົ້ນກ້ວຍ. ເວລາໃສ່ກັນເອົາໄປຕອງ ມັນຝົນຕົກລິນຍາກ. ເວລາວັນສິນວັນພະເນາະ ພໍໄດ້ເຮັດຄັນໝາກເບັງພີ່ນ້ອງນີ້. ປູກໄວ້ກໍດີຄືກັນ. ນີ້ລອບໆຖຽງກໍມີແຕ່ກໍໜໍ່ໄມ້ເນາະ. ຄອກໄກ່ເຈົ້າເຮັດໃສບາດ? ຫຶ? ຄອກໄກ່. ຄອກໄກ່ ຈັ່ງວ່າເນາະ. ນ້ອງຫຼ້າວ່າຊິເຮັດແຖວກໍໜໍ່ໄມ້ພຸ້ນແຫຼະ ຢູ່ພຸ້ນແຫຼະ. ວັນຫົມພຸ້ນແຫຼະ. ຄອກໄກ່ ຄອກເປັດ. ໃຫ້ກ້າປົ່ງຂ້າງໃນກ່ອນ ຍັງອອກ ເອົາອອກເປັດໄກ່ກໍໄດ້. ຂີ້ຄ້ານໄລ່ໄດ້ເນາະ ມັນລົງແຕ່ຕະກ້າໄດ້ພີ່ນ້ອງ. ເຮັດຮົ້ວຄືເກົ່າແລ້ວໄກ່ເນາະ ມັນລອດເຂົ້າຄືເກົ່າ. ຄັນໃສ່ຕາໜ່າງນະ ຢາກຄືຢູ່ເນາະ. ເຂົາຊິວ່າ ປາດໂຕ ຈະໄດ້ເຮັດຮົ້ວໄປຈັກກິໂລອີກແລ້ວເນາະ. ຊິຖ້ວມກັນເບິດບ້ານອີກແລ້ວພີ່ນ້ອງເອີຍ. ເຮັດຮົ້ວຕະກ້າກໍໃສ່ເອົາຕາໜ່າງ. ເອົາ ໄທນ້ອງທັນວາເພິ່ນເດຊະເນາະ. ມາທັກນ້ອງທັນວາກ່ອນ. ຫຼັບລະບໍ່? ຫຼັບແລ້ວ. ມາຮອດນາກໍຫຼັບເສີຍເລີຍລະວະ. ນອນແລ້ວພີ່ນ້ອງເອີຍ. ສ່ວນຜູ້ຢູ່ເຮືອນກະທາງອ້າຍຈ້ອຍເພິ່ນພີ່ນ້ອງເນາະ ເຝົ້າເຮືອນທາງນະ ຢູ່ເຮືອນ ຢູ່ບ້ານ ເບິ່ງເຮືອນແລ້ວກະເບິ່ງແບ້. ອັນນີ້ກະທ່ຽວໄປທ່ຽວມາແລ້ວລະເນາະ. ໂດຍ. ກະບໍ່ໄດ້ປະໃຫ້ເພິ່ນຢູ່ອັນຜູ້ດຽວດອກພີ່ນ້ອງ. ອັນນັ້ນກະຈັກວ່າໃດເນາະ. ຍັງແບບ ຄັນຮອດວັນສິນວັນຫຍັງນະ ແບບຈັ່ງໃດ ເຊິ່ງຫຼັງໃນພີ່ນ້ອງ ຊຶ້ງໆຊັງໆເນາະ ຈັກວ່າໃດ ບໍ່ຈັກນຳລາວ. ອັນນີ້ກະໄດ້ ຂາດຢາບໍ່ໄດ້ ອັນນີ້ກະຂາດຢາ ບໍ່ມີເງິນໄປຕໍ່ຢາໃຫ້ ໄປຕໍ່ຢາ ຢາຕະຫຼອດເນາະ. ແມ່ນ. ໄປເອົາເທື່ອໜຶ່ງນີ້ເບິດເທົ່າໃດແມ່ຢາ? ໂອ້ ບາງເທື່ອກະ 500,000 ບາງເທື່ອກະ 400,000 ໄປເອົາແຕ່ລະຊຸດນະ. ບາງເທື່ອກະ ໂອ້ຍ ຄັນກິນຄູ່ມື້ກະບໍ່ກຸ້ມເດືອນດອກ. ອັນນີ້ສອງສາມມື້ກິນເທື່ອໜຶ່ງ. ສອງສາມມື້ກິນເທື່ອໜຶ່ງ ຊິກຸ້ມເດືອນໜຶ່ງ. ຕ້ອງໄປຕະຫຼອດພີ່ນ້ອງ. ອ້າຍຈ້ອຍກະຂາດຢາບໍ່ໄດ້ ຄັນຂາດຢາແມ່ນເລີ່ມຊິກັບອາການເກົ່າໂລດເນາະ. ແມ່ນ. ຕ້ອງໄດ້ກິນຢາລະງັບປະສາດຕະຫຼອດເດ້ພີ່ນ້ອງເອີຍ. ຖາມວ່າຫຼິ້ນບໍ່ ເລື່ອງຢາກະ ຄືບໍ່ໄດ້ຫຼິ້ນພີ່ນ້ອງເອີຍເນາະ. ບໍ່ໄດ້ຫຼິ້ນ ບໍ່ໄດ້ໄປນຳໃຜ ບໍ່ໄດ້ໄປນຳໃຜ ຢູ່ແຕ່ໃນເຮືອນເນາະ. ແຕ່ໃນເຮືອນ ຢູ່ນຳພໍ່ນຳແມ່ ລ້ຽງງົວລ້ຽງຄວາຍ ຄັນວ່າກິນຢາແລ້ວໃຊ້ວຽກກໍໄດ້ ຄັນວ່າຂາດຢາແລ້ວກໍນອນອະລັງອະລອຍຢູ່ຫັ້ນ ເຊິ່ງສັ່ງໆຢູ່ຫັ້ນແຫຼະ. ຄິດວ່ານ້ຳຊິຫຼາຍພີ່ນ້ອງເອີຍ ຢູ່ນາກໍໄດ້ເນາະ. ຝົນເມື່ອຄືນນີ້ແຮງໄດ໋ ເມື່ອຄືນນີ້ ປ້າ ວ່າແຮງໆນີ້ພີ່ນ້ອງເອີຍ. ບໍ່ແລ້ວບໍ່ ແຮງບໍ່ໄດ້ກາງຍັງຢູ່ວ່າ ພາກັນນອນ. ແມ່ນຫຍັງນ້ອງວີ ບໍ່ຮູ້ເມື່ອຝົນຕົກບໍ່ດຽວນີ້? ບໍ່ ບໍ່ ບໍ່ຮູ້ເມື່ອຄັກແນ່ ພາກັນນອນດີ ລາວເມື່ອຍເດ້ ລາວໄປເບິດມື້ເດ້ມື້ວານນີ້. ເພິ່ນໄປຈົນຄ່ຳ. ໄປແຕ່ເຊົ້າຈົນຄ່ຳພີ່ນ້ອງ ໄປຫາກິນ. ນອນຢູ່ ຢູ່. ໂອ້ ທາງພໍ່ ອໍ ໂຕ ມີຫຍັງນະ? ໜໍ່ກ້ວຍຫຼືກົກກ້ວຍ? ໜໍ່ມັນບໍ່? ກ້ວຍພັນໃໝ່. ອໍ ກ້ວຍພັນໃດນີ້ນະ? ສາຍພັນໃດນີ້ນະ? ອູ້ ທູ ຄັນໜໍ່ມັນ ລູກມັນຈັກສ່ຳໃດ? ບໍ່ ຂະໜາດ ລູກເຂືອນເປັນຄົນຄຸກໆບໍ່ນີ້? ບໍ່ ອັນນີ້ນະ ຂະໜາດວ່າໜໍ່ມັນເດ້ນີ້ນະ. ອໍ ໂຕ ຂ້ອຍເບຣກລົດຈົນບໍ່ຢາກຂຶ້ນວ່າ ຈະໄປເອົາຢູ່ບ້ານພຸ້ນ. ບໍ່ສົ່ງແລ້ວ ເມືອເອົາຢູ່ອັນບ້ານ ຢູ່ນາ ໜໍ່ມັນ ຢູ່ທາງບ້ານອັນຕະດອງພຸ້ນ. ໜໍ່ກ້ວຍແລ້ວນີ້ນະໄປ. ໜໍ່ມັນໄດ໋. ເອົ້າ ຄັນລຳມັນໃຫຍ່ກວ່ານີ້ໄດ໋ ຄັນນັ້ນແມ່ມັນແທ້ໆນະ. ເຈັດ ໜໍ່ມັນຊື່ໄດ້ພຸ້ນແຫຼະ ສ່ຳກົກງິ້ວພຸ້ນແຫຼະ ແມ່ມັນກໍໄດ້. 10 ກວ່າ ໂອ້ ຢູ່ແລ້ວ ໂອ້ຍ ຢ່າງດຽວ ຈັກຊິຕິມ ຈັກຊິຕິມຕັດນະບໍ່? ແມ່ນ ເວລາຢາກເອົາໝາກ ຄັນໝາກມັນກໍຈັກຊິລຸ້ນໃດເນາະ ລຸ້ນຂາໄປໄດ້ພີ່ນ້ອງ. ຈຳງາງງິ້ວແລ້ວ. ເອີ ລຸ້ນຂາໄປແລ້ວ. ລຸ້ນນີ້ປູກສະບາຍໜຶ່ງ ກັນງົວກັນ. ບໍ່ເປັນໜໍ່ແລ້ວກໍວ່າ ລົກມາແລ້ວ. ເວົ້າກັນວ່າເອົາໜໍ່ເດີ ເອີວ່າ ໄປເວົ້າເອົາໜໍ່ ເອົາກົກມັນກິນໝາກໄວ ໄດ້ກິນໝາກໄວເນາະ. ເອົາ ປູກໄປເດ້ ເອົານັ້ນໜ້ອຍໆນະ. ເອີ ຊັ້ນມື້ເຮົາກິນໄດ້ກິນແລ້ວ. ປູກຫຍັງໜໍ່ມັນເນາະ ອັນນີ້ປູກໄປເດ້ເປັນໝາກເນາະ ວ່າ ເອີຍ ໜໍ່ກ້ວຍ ໜໍ່ກ້ວຍພີ່ນ້ອງເອີຍ ຕັ້ງໂພດໂພເນາະ ໜໍ່ກ້ວຍກໍໄດ້. ບໍ່ແມ່ນໝົດເທົ່ານີ້ເດ້ ຍັງຫຼາຍຕົ້ນຢູ່. 15 15 ລອງເບິ່ງ ມາຫຼາຍຢູ່ບໍ່? ເຕັມລົດເອົາໄປເອີຍ ເຕັມລົດ 15 ຕົ້ນ ຈະແບກມາໂລດພຸ້ນ. ແບກກ່ອນ ເອີ ລອງເບິ່ງວ່ານ້ອງ ໂອ້ ໃຫຍ່ແຕ່ໜໍ່ດຽວນີ້ແຫຼະ. ໂອ້ຍ ໜໍ່ກ້ວຍໄປເອີຍ. ບໍ່ ຄັນຕົ້ນມັນນີ້ ຄັນແມ່ມັນແທ້ໆ ເດ້ບ້າເນາະ ລຸ້ນກົກພີ້ແຫຼະນີ້ ກົກງິ້ວພີ້ແຫຼະ. ອີຫຍັງ? ໜໍ່ມັນນະ ອ້າວ ໜໍ່ກ້ວຍວ່າຢູ່. ໂອ້ ຝັງຢູ່ນີ້ເລີຍເນາະ. 3 ເດືອນເປັນໝາກພີ່ນ້ອງເອີຍ ລຸ້ນນີ້ ມັນຮົ່ມຖຽງເດ້ ບໍ່ຕ້ອງຫ່ວງເນາະ. ດີແລ້ວມັນຮົ່ມມັນເຢັນ ເຢັນຖຽງ. ດຽວມັນອອກກອກຄັກ ບັດຊິຢ້ານງູມາຢູ່ອີກແລ້ວເນາະ. ສາງແລ້ວ ຮະ? ສາງແລ້ວ ສາງຕະຫຼອດແລ້ວເນາະ ຢູ່ໃນຖຽງເນາະ. ແມ່ນຊິປ່າມັນຮົກ ຮົ່ມຄັກໄດ໋ກໍກ້ວຍ. ເອີ ຮົ່ມເຢັນເດ້ ຮົ່ມມີປະໂຫຍດ ກິນໝາກພ້ອມ. ປູກໃສ່ ປູກໃສ່ ຕາມກອນັ້ນໄດ້ນະ. ຈັ່ງໃດທາງງານບ້ານດົງບາງແງວພໍ່ ແລ້ວລະບໍ່? ສຳເລັດເສັດສິ້ນແລ້ວ ສຳເລັດເນາະບາດນີ້ ຄັກແນ່. ແມ່ນ ຄືຊິບໍ່ໄດ້ໄປແລ້ວລະບາດນີ້ເນາະ ຄັນວ່າຄັກແນ່ແລ້ວກໍໄດ້. ຍັງລໍລຸ້ນເບິ່ງວ່າເຮືອນນ້ອງໂອ. ຮະ? ເຮືອນນ້ອງໂອ ເພິ່ນກໍຈອງຕົວຍ້ອຍໄວ້ຢູ່. ບ່າວໂອ ຫຼືບ່າວໂອຍ? ບ່າວໂອ. ໂອຍ ໂອເນາະ ເຂົາປ່ຽນຊື່ນະ ປ່ຽນຊື່ໃໝ່. ເອີ ຊື່ບໍ່ງາມເດ້ ໂອຍ ລາວ ໂອຍ ເຂົາເອີ້ນຍາກເນາະ ເອີ້ນຍາກ ໃສ່ໂອຊະ. ໂອ ເປັນນ້ອງໂອບັດ. ບ່າວໂອເພິ່ນ. ໂຕນີ້ເບ້ຍບັກຫຸ່ງ ໃຫ້ນ້ອງຫຼ້າເອົາໄມ້ມາສັກໄວ້ເດີນີ້. ມີຫຍັງ? ແມ່ນບໍ່ ເບ້ຍບັກຫຸ່ງຕົວນ້ອຍ 100% ເລີຍ. ເອີ ມີຝຸ່ນຊ້ຳ ໂອ້ຍ ຊ້ຳມັນຊິງາມ. ເອົາ ແລ້ວກະມື້ນີ້ມາເຂົ້າເລື່ອງເຂົ້າລາວກ່ອນຊະ. ພໍຕໍ່ແປະກໍໄດ້ ເອົາມາປຸກ ເອົາມາປຸກ. ເອີ ຂົນລົດກົກກ້ວຍເຈົ້າ. ດຽວເຮົາຊິອັນເວົ້າວຽກກັບທາງພໍ່ກ່ອນ. ໄປພໍ່ ຫາບ່ອນຄຸຍກ່ອນເຮົາກ່ອນ. ຢູ່ພຸ້ນກໍໄດ້. ອໍ ອັນນີ້ ເອີ ໂຕນີ້ຍັງວ່າໄຄແນ່ເນາະ ໜໍ່ອັນນີ້ເນາະ ລູກມັນ ລູກມັນ. ອັນນີ້ນີ້ຄືຊິແມ່ນໜໍ່ກ້ວຍໃຫຍ່ພີ່ນ້ອງ ໜໍ່ກ້ວຍພັນ ສາຍພັນໃຫຍ່ເນາະ. ຢ່າມັນດອກ ລຸ້ນນີ້ຍັງອັນຮັບປະກັນງົວຄວາຍ ຄວາຍຍັງບໍ່ກັດ. ສູງ ບໍ່ໄໝລູກ. ເອົາ ຄຸຍຫວ່າງໃດດຽວນີ້? ຊົນຍ່າງໄປເລີຍບໍ່ນີ້? ຮະ? ຢູ່ພີ້ບໍ່? ອໍ ໂຕ ເພິ່ນລັກລີ້ລູກນ້ອງເພິ່ນອີກເດ້ພີ່ນ້ອງເອີຍ. ຢ້ານແປະເຫັນບໍ່? ຢ້ານແປະເຫັນ. ຈ່າຍໃຫ້ເພິ່ນຄືເກົ່າແຫຼະ. ຮະ? ໃຫ້ເພິ່ນຄືເກົ່າແຫຼະ. ແບ່ງຄືເກົ່າຫັ້ນແຫຼະເນາະ. ເອົາເບິ່ງວ່ານ້ອງຊາເຮົາມີນ້ຳໜ້ອຍນ້ຳຫຼາຍສ່ຳໃດ. ຢາກມາເບິ່ງນ້ອງຊາເລີຍ ຟັງເວົ້າຍ່າງມານີ້ເນາະ. ໂອ້ ປາມາລົງເລີຍນີ້. ແມ່ນພີ່ນ້ອງເອີຍ. ເອົາ 15 ຖົງ 15 ຖົງແລ້ວນະ. ເຮົານີ້ເປັນຄົນມາປ່ອຍ ຕາຍເປັນກຳ ເພາະເຈົ້າຊື້ປາຕອນແດດ. ຕາຍຖົງໜຶ່ງບໍ່? ວ່າຈະເວົ້າຖົງໜຶ່ງ ເບິດຄູ່ຖົງ ແລ້ວ ແຕ່ມັນຕາຍຕົວເລັກຕົວນ້ອຍ. ປະມານຖົງໜຶ່ງ. ປະມານສອງຫຼືສາມເດີ. ປະມານສາມ. ພີ້ເດ້. ເຫຼືອແຕ່ 10 ເນາະ. ໝົກໜຶ່ງ ໝົກໜຶ່ງເລີຍ ກຳໜຶ່ງເລີຍ. ສອງຖົງ. ອັນນີ້ກໍໄປເກັບເອົາໄດ້ພີ່ນ້ອງ ປະເລີຍ ຖິ້ມເລີຍ. ຢ່າງໃດກໍ ມັນມີຕົວຕາຍ ມັນປາຕາກແດດເດ້. ເອົາສະຫຼາມລົງເນາະ. ຕຶກແຫເຈົ້າຮຽບຮ້ອຍ. ຢ່າ ມັນບໍ່ຕຶກກໍຢ່າ ໃສ່ມອງເອົາ. ເອົາເນາະ. ໂອ້ຍ ເຕະໄມ້ເດ້ພີ່ນ້ອງ ເມື່ອກີ້ນີ້. ຮະ ເຈົ້າຊິເອົາຫວ່າງໃດ? ຫວ່າງນີ້ແຫຼະເນາະ. ເອົາ ພີ່ນ້ອງ ເພື່ອຈະຫາມຸມກ້ອງໄດ້ກໍໄດ້ເນາະ. ເບິ່ງ ດຽວນ້ອງຫຼ້າເບິ່ງອັນນີ້ກ່ອນ ອົດໃຈລໍ ນັ່ງຖ້າຈັກໜ້ອຍ ນັບເບິ່ງເງິນກ່ອນພີ່ນ້ອງ. ເພິ່ນເບີກເອົາໄປກ່ອນໄດ໋ມື້ເຊົ້ານີ້ເນາະ. ເປັນເງິນຄ່າແຮງງານເພິ່ນເດີພີ່ນ້ອງເອີຍ. ເງິນຄ່າແຮງງານນັ້ນ ເຮັດງານຢູ່ບ້ານໜອງແຕເນາະ. ບ້ານໜອງແຕ ທີ່ວ່າກໍ່ກະເທີບອັນເສົາຈັກຕົ້ນເອົາອອກມາ? ຕົ້ນໜຶ່ງ. ຕົ້ນດຽວ. ແມ່ນ. ເຮືອນເສົາດຽວ ນ້ອງເຕີຍທອງລາວເວົ້າ ເວົ້າໃຫ້ FC ຮ້າຍອີກແລ້ວພີ່ນ້ອງ ບໍ່ເນາະ. ຕໍ່ເຕີມ ຕໍ່ເຕີມອອກມາ ກໍ່ອອກມາພີ່ນ້ອງເອີຍ. ອີກຕົ້ນໜຶ່ງເນາະ. ແມ່ນ. ຈຳນວນເທົ່າໃດນະ? ເຮັດຄ່າສ້າງ 2,000 ບາດ. 2,000 ເນາະ. ກີບເຮົາກໍປະມານລ້ານປາຍ. ປະມານ 1,300,000 ນີ້ແຫຼະເນາະ. ໂດຍ ປະມານ 1,300,000 ພີ່ນ້ອງເອີຍ. ແຕ່ກະເພິ່ນຫັກຄ່າບັນຊີເພິ່ນນຳ ນ້ອງຫຼ້າໂອນອັນຖອນອອກໄປກໍໄດ້ເດີ. ໜຶ່ງ ສອງ ສາມ ສີ່ ຫ້າ ເຈັດ ແປດ ນີ້ ເງິນນ້ອງຫຼ້ານຳໄດ້ຢູ່ນີ້ ເງິນອັນນ້ອງລັນນຳໄດ້ພໍ່ເອີຍ. ອີ່ພໍ່ກະຊິເອົານີ້ແນ່ພີ່ນ້ອງນີ້. ນ້ອງລັນກະຈັກຍັງເທົ່າໃດເນາະ. ດຽວ ທາງພໍ່ເອົາໄປມື້ເຊົ້ານີ້ໄປຊື້ຫຍັງ? ໄປຊື້ນ້ຳມັນບໍ່? ຊື້ນ້ຳມັນ. ຊື້ນ້ຳມັນເທົ່າໃດນະ? ໄຖນາ. ນ້ຳມັນນັ້ນ ຊື້ນ້ຳມັນ 300,000 ນີ້ເນາະ. ໂດຍ. 300,000. ລ້ານໂອເຄແລ້ວ. ຮະ? ບໍ່ຮອດລ້ານໄດ໋. ບໍ່ຮອດລ້ານ ກໍ 900,000. ສາມ ສີ່ ຫ້າ 900,000. ເຈັດ ນີ້ບໍ່ຮອດເດີ 900,000 ກໍໄດ້ເນາະ. ຊິໄດ້ແຕ່ສ່ຳນີ້ແຫຼະເຈົ້າ ບາດເຮົາຊື້ແພັບນຳເດ້ມື້ເຊົ້ານີ້. ເຮົາໄປຊື້ແພັບ ອັນນີ້ເປັນເງິນແມ່ອ້ອຍເພິ່ນ ໂດຍ ຜູກແຂນນ້ອງລັນເພິ່ນ. ດຽວວັນນັ້ນຊິໃຫ້ເພິ່ນຕ່າງຫາກເນາະ. ໃຫ້ເງິນນ້ອງລັນເພິ່ນ 300,000 ເນາະ. ອັນນີ້ເງິນທາງພໍ່ນີ້ ເງິນປາຍມັນໂຕນີ້ພີ່ນ້ອງ. ເພິ່ນຫັກຄ່າບັນຊີນຳມື້ເຊົ້ານີ້ ຫັກຄ່າບັນຊີກະ ໂອ້ຍ ເນາະ ຈັກແມ່ນເທົ່າໃດ. ແລ້ວກະນ້ອງຫຼ້າຊື້ເຄື່ອງເຮືອນນຳ ມື້ເຊົ້ານີ້ຊື້ແພັບ ເອົາໄວ້ຊັກເຄື່ອງ ແລ້ວກະເພິ່ນເອົາໄປອີກ ຫຍັງ ໃສ່ ຊື້ອັນນ້ຳມັນລົດໄຖເນາະ. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ເຈັດ ເນາະ ຍັງເຫຼືອ 700,000 ປາຍ ປາຍນີ້ແຫຼະພີ່ນ້ອງເອີຍ. ຈະຮອດ 800,000 ພຸ້ນແຫຼະ. ເອົາ ໄດ້ແຕ່ສ່ຳນີ້ພີ່ນ້ອງເອີຍ ຊື້ໄປຊື້ມາກໍໄດ້ ເງິນຄ່າແຮງງານເພິ່ນເນາະ. ອັນນີ້ ງານເຮືອນນ້ອງແຕ ເຮືອນນ້ອງແຕເນາະ. ກໍຈະໄດ້ແບ່ງປັນ ລູກນ້ອງ ລູກນ້ອງ. ເທົ່າບໍ່ສົງຫັ້ນແຫຼະ ປັນກັນຜູ້ເທົ່າໃດກະ. ໂດຍ. ຈັກຄົນເຮັດ? ສີ່ຄົນ. ສີ່. ໂດຍ. ຍັງເຫຼືອ 700,000 800,000 ເນາະ. ໂດຍ. 800,000 ພີ່ນ້ອງ ກໍໄດ້ກັບຜູ້ລະ 200,000 300,000. 200,000. ຮະ? ໄດ້ຜູ້ 200,000. 200,000. ໂຕເນາະ ຍາວດອກ ງານມື້ດຽວ. ແມ່ນ. ພີ່ນ້ອງເອີຍ ເຮົາກໍໄດ້ນ້ຳມັນລົດອີກເດ້. ແມ່ນ. ນ້ຳມັນລົດໄຖ ແລ້ວກໍອັນນີ້ກໍຊື້ແພັບນຳພີ່ນ້ອງເອີຍເນາະ. ນ້ອງຫຼ້າເອງກໍໄດ້ ບໍ່ມີເງິນເດ້ຊະ ເອົາເງິນທາງພໍ່. ເພາະວ່ານ້ອງລັນເພິ່ນກໍເອົາຊື້ອັນມື້ນັ້ນນຳພີ່ນ້ອງເອີຍ ຊື້ເຄື່ອງອັນນັ້ນໃຫ້ເພິ່ນນຳເລີຍ ແຕ່ວ່າເພິ່ນວ່າຝາກມາ 500,000 ໃຫ້ທາງນ້ອງລັນເພິ່ນ ທາງແມ່ອ້ອຍເພິ່ນ ໃຫ້ຜູກແຂນ ແລ້ວກໍເພິ່ນຊື້ເຄື່ອງທາເພິ່ນນຳ ເບິດໄປ 200,000 ປາຍແລ້ວ. ເອົາ ບັດນີ້ດຽວພີ່ນ້ອງມາຮອດມື້ແລ້ວເດີເນາະ ເງິນຄ່າສ້າງເຮືອນນ້ອງແຕເພິ່ນ ພີ່ນ້ອງເອີຍ ຂອບໃຈ. ໄປ ໄປຊະ ດຽວຊິໄປຄຸຍກັບທາງນ້ອງລັນເພິ່ນກ່ອນພີ່ນ້ອງ. ກ້າຢູ່ບໍ່ເຂົ້າກ້ອງເນາະ? ບໍ່ໃຫ້ອາຍເດ້ບໍ່? ມາພີ່ນ້ອງ ດຽວຂໍຕົວຄຸຍກັບເພິ່ນກ່ອນຈັກໜ້ອຍ. ຢ່າຟ້າວ ຖ່າຍແລ້ວ. ໂອ້ຍ ກວ່າຊິໄດ້ເງິນກໍໄດ້ພີ່ນ້ອງ. ຕັ້ງຕົວດີໆ. ເອີ ຂໍອະນຸຍາດເດີພີ່ນ້ອງເດີ ນັ່ງຍ່ອງຍໍເດີເນາະ ເພາະວ່າດິນເປື້ອນແດ່. ຊວນເພິ່ນມານັ່ງລີ້ແຖວພຸມໄມ້ນີ້ແຫຼະ ກວ່າຊິໄດ້ເງິນ. ເອົາເນາະ ມື້ນີ້ພີ່ນ້ອງເອີຍ ຈັບໂຕມາຄຸຍນຳໄດ້ມື້ນີ້ເນາະ ຖ່າຍໃຫ້ FC ເບິ່ງພີ່ນ້ອງເອີຍ ແລ້ວກະທາງແມ່ອ້ອຍເພິ່ນເນາະ ເພິ່ນຝາກມາມັດແຂນວ່າຊັ້ນເນາະ ຜູກແຂນເນາະ ຜູກແຂນລູກໃພ້ພີ່ນ້ອງເອີຍ. ເພິ່ນຝາກມາຕັ້ງແຕ່ມື້ກ່ອນໆພຸ້ນແຫຼະພີ່ນ້ອງເອີຍເນາະ ເພິ່ນຝາກມາຕັ້ງແຕ່ຈັ່ງໃດເກາະ ມື້ນ້ອງຫຼ້າຜູກແຂນມື້ນັ້ນພຸ້ນແຫຼະເນາະ ນ້ອງຫຼ້າອັນຜູກແຂນແລ້ວ ແລ້ວພໍດີເພິ່ນຝາກເງິນມາໃຫ້ຕໍ່ເລີຍ ແຕ່ກະນ້ອງຫຼ້າກໍບໍ່ໄດ້ອັນເຮັດຄລິບພີ່ນ້ອງເອີຍເນາະ ພໍດີທາງນ້ອງລັນເພິ່ນກໍກັບເມືອບ້ານແດ່ເນາະ ເລີຍບໍ່ໄດ້ອັນມອບໃຫ້ເພິ່ນພີ່ນ້ອງເອີຍ. ເອົາ ມື້ນີ້ແຕ່ກະພີ່ນ້ອງເອີຍ ເປັນເງິນຂອງທາງແມ່ອ້ອຍເພິ່ນເນາະ ຜູກແຂນທາງນ້ອງລັນເພິ່ນພີ່ນ້ອງເອີຍ ເພິ່ນຝາກອັນຜູກແຂນ 500,000 ພີ່ນ້ອງເອີຍເນາະ ແຕ່ກະອັນເພິ່ນເບີກໄປກ່ອນແລ້ວ ມີການເບີກ ແລ້ວ. ຍັງໄປ ຮະ? ເຮັດຫຍັງ? ເອົາເງິນໃຫ້ທາງນ້ອງລັນເພິ່ນ ເອີ ເພິ່ນຝາກເງິນມາຜູກແຂນ. ຊິໄປໃສ? ເອີ ແບກເອົາໄວ້ ເອີ ໄປປູກບໍ? ກ້ວຍໄປປູກ. ທາງແມ່ອ້ອຍເພິ່ນຝາກເງິນມາຜູກແຂນ ເພິ່ນຝາກຕັ້ງແຕ່ມື້ກ່ອນໆພຸ້ນແຫຼະ ບໍ່ໄດ້ເຮັດຄລິບຫຼາຍເທື່ອຫຼາຍມື້ແລ້ວພີ່ນ້ອງເອີຍ ຖ່າຍໄປແລ້ວກໍ ເອີ ບໍ່ໄດ້ຂຶ້ນໄປເອົາເງິນ. ມື້ນີ້ລະໄດ້ຖືໂອກາດຂຶ້ນໄປອັນກົດເອົາເງິນຫັ້ນນະ ໄປໃຫ້ທາງພໍ່ເງິນຄ່າແຮງງານນຳ ແຮງງານເຮືອນນ້ອງແຕເດ້. ເທົ່າໃດ? ຫຶ? ເທົ່າໃດ? ລ້ານປາຍ ລ້ານປາຍກໍຊື້ນ້ຳມັນລົດນຳມື້ເຊົ້ານີ້ ໝົດລະ. ເອົາໃຫ້ມື້ກີ້ນີ້ບໍ່? ໃຫ້ເພິ່ນແລ້ວ. ເອີ ທີ່ເພິ່ນຈ່າຍໃຫ້ ດຽວມື້ນັ້ນເພິ່ນນັ້ນຈ່າຍໃຫ້ໄດ້ ຜູ້ເທົ່າໃດກໍເອົາ ບໍ່ຕີໄດ້ ໜ້ອຍຫຼາຍກໍໄດ້. ບໍ່ແລ້ວ ບໍ່ຕິ ໃສ່ນ້ຳມັນລົດນ້ຳມັນລາງ ເຮັດອັນນີ້ແຫຼະ ເຮັດໄຮ່ນາເຮົານັ້ນແຫຼະ ຊື້ນ້ຳມັນ. ໂອ້ຍ ໄປໄກໂຕ ແບກນະ ໂອ້ຍ ໄກໂພດ. ອ້າວ ມີແຕ່ວ່າພີ່ນ້ອງເອີຍເນາະ ອັນ ມອບໄປທາງອັນນ້ອງລັນເພິ່ນກ່ອນ. ເອົາ ເຫັນບໍ່ ຂອບໃຈ. ຂອບໃຈເດີ ແມ່ອ້ອຍ. ເອີ ໂອ້ຍ ຂອບໃຈແມ່ອ້ອຍພີ່ນ້ອງເນາະ ທີ່ຝາກເງິນມາຜູກແຂນເນາະ ຜູກແຂນນັ້ນ ລູກໃພ້ເນາະ ລູກສະໃພ້ເພິ່ນພີ່ນ້ອງ. ຈັ່ງໃດກໍນ້ອງຫຼ້າຂໍຂອບມຸກຂອບໃຈຫຼາຍໆເນາະແມ່ອ້ອຍເນາະ. ນົບມືແລ້ວເວົ້ານຳເຂົາເດີ ເປັນບໍ່ ອວຍພອນໃຫ້ເພິ່ນ? ເພິ່ນເວົ້າຜູ້ດຽວກໍໄປ. ໂອເຄພີ່ນ້ອງເອີຍເນາະ ເອົາ ມີແຕ່ວ່າເນາະ ທາງນ້ອງຫຼ້າກະບໍ່ມີຫຍັງຫຼາຍພີ່ນ້ອງເອີຍ ມີແຕ່ຢາກຂອບມຸກຂອບໃຈທາງແມ່ອ້ອຍເນາະ ທີ່ເບິ່ງແຍງນ້ອງຫຼ້າຕະຫຼອດມາ ແລ້ວກະທາງຄອບຄົວຕະຫຼອດມາພີ່ນ້ອງເອີຍ. ແລ້ວກະມື້ນີ້ເນາະ ເພິ່ນໄດ້ຝາກເງິນມາຜູກແຂນເນາະ ລູກສະໃພ້ ຫຼືວ່າຜູກແຂນທາງນ້ອງລັນເພິ່ນພີ່ນ້ອງເອີຍ. ທາງນ້ອງລັນ ແລ້ວກະນ້ອງຫຼ້ານຳໄດ້ພີ່ນ້ອງເອີຍເນາະ. ເພິ່ນຜູກໃຫ້ທາງນ້ອງຫຼ້າກະ 500,000 ນ້ອງລັນກະ 500,000 ພີ່ນ້ອງເອີຍ. ຈັ່ງໃດກໍຂໍໃຫ້ທາງແມ່ຢູ່ດີມີແຮງເນາະແມ່ເນາະ. ຈັ່ງໃດກໍຂໍທາງແມ່ຢູ່ດີມີແຮງ ສຸກກາຍສະບາຍໃຈ ຂໍໃຫ້ແມ່ມີແຕ່ຄວາມສຸກຄວາມຈະເລີນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ປາດຖະໜາສິ່ງໃດຂໍໃຫ້ແມ່ໄດ້ສົມພອນປາດຖະໜາເດີແມ່ເດີ ສາທຸ ພີ່ນ້ອງເອີຍເນາະ. ເປັນຈັ່ງໃດ? ຈື່ເດີຄຳອວຍພອນ ຈື່ ຈຳໄດ້ບໍ່? ບໍ່ ດີໃຈບໍ່? ດີໃຈບໍ່? ພີ່ນ້ອງເອີຍເນາະ ເອີຍ ຍັງແບບອາຍໆກ້ອງຢູ່ ມີແຕ່ວ່າຄ່ອຍຫັດ ຄ່ອຍເປັນຄ່ອຍໄປພີ່ນ້ອງເອີຍ. ຈັ່ງໃດກໍຂໍໂທດຂໍອະໄພນະພີ່ນ້ອງເນາະ ຜິດພາດປະການໃດກໍໄດ້. ແນມກ້ອງໄວ້ ປິດຄລິບໄວ້ ເຫັນບໍ່? ເອົາ ຈັ່ງໃດກໍໂອເຄພີ່ນ້ອງ ສຳລັບຄລິບນີ້ກໍຊິຂໍໂຕໄປກ່ອນເນາະພີ່ນ້ອງເນາະ. ເອົາ ສະບາຍດີພີ່ນ້ອງ ບາຍບາຍ.